ະ ເຂົ້າລະພີ້. ໂອ້ ກຳລັງເຮັດເນາະເສັ້ນທາງ ແລ້ວແລ້ວ ແຕ່ໂຕນີ້ກໍບໍ່ທັນເຮັດ ທີ່ເປັນເຮັດຂອບທາງ. ອັນນີ້ບ້ານພູນສະອາດ. ໂອ້ ເຂົ້າໄປທາງມະຫາໄຊເດີນີ້ເດີ ເລກທາງ 12 ແລ້ວກໍ ມະຫາໄຊຈຶ່ງຈະເຂົ້າເລກຫຍັງ ເຂົ້າມາບັດນີ້ ມາເຂົ້າຈາກເລກ 12 ເຂົ້າຈາກເລກ 12 ມາ. ໂອ້ ເບິ່ງເອົາ ຜູ້ໃດຢູ່ມະຫາໄຊນະ ມຸດເບິ່ງເດີ ຄຳມາຢາກເຫັນນະ ທາງເຂົ້າເມືອງມະຫາໄຊນະ ໂດຍສະເພາະຄຳມາແຫຼະ ຖາມໄດ້ເລີຍ ອ້າຍເອີຍ ວ່າຊັ້ນເດ. ເບິ່ງເອົາ ຜູ້ໃດພີ່ນ້ອງ ນີ້ມັນຊິໄປຊອດໄດ້ສອງເມືອງ ນີ້ ເມືອງໄຊບົວທອງກັບເມືອງບົວລະພາ. ອັນສາວມະຫາໄຊເຮົາເດີ ເມຍທ້າວຍາວນະ ຢູ່ນອດຄາໂຣໄລນານະ ນີ້ບ້ານເຈົ້ານະ ທາງຈະເລີນແລ້ວ. ຢູ່ອັນນອດຄາໂຣໄລນາ ຄົນໄທມະຫາໄຊຫຼາຍເດ້ ຕາແຂກເຮົາ ນີ້ເບິ່ງເອົາ ຊິຖ່າຍໃຫ້ຈົນຫຼາຍເຕີບລະ. ບ້ານເຮືອນຕາມສອງຟາກທາງຫັ້ນ ມີເຮືອນມີຊານ. ມີຮ້ານກາເຟພ້ອມແລ້ວບໍ່? ທາງດີ ໂອເຄຢູ່ ແລ້ວກໍມີທາງ ເສັ້ນທາງເດ້ ເຫັນບໍ່ນີ້ ສາຍເສັ້ນທາງນີ້ ຢູ່ຂອບທາງນີ້ມີເສັ້ນເດ້ ເສັ້ນຂາວ ເຫັນບໍ່? ມີເສັ້ນຜ່າກາງເດ້ ເມືອງມະຫາໄຊເຈົ້ານີ້ ເບິ່ງເດີ. ຄັນມາເບິ່ງ ຢາກມາແຕ່ເມືອງລາວ ບໍ່ມາຈັກເທື່ອເອີຍ. ອ້າວ ບໍ່ມາກໍບໍ່ເປັນຫຍັງ ຊິຖ່າຍໃຫ້ເບິ່ງ. ວັດຫຍັງມື້ນີ້ກໍໄດ້ ວັດໃຫຍ່ ແຕ່ມັນວັດແສນ ວັດຫາບຊ້າງຊາແມວ. ອັນນີ້ພູຜາ ພູຜາປ່າໄມ້ກໍຍັງຢູ່ເດີ ພູຜາ ເຂົາເຈົ້າບໍ່ໄດ້ເຮັດໂຮງງານຊີມັງໝົດດອກ ຍັງຢູ່ ຊ້ຳຊິເຮັດພັນປີກໍຍັງບໍ່ໝົດ ອັນພູແຂວງຄຳມ່ວນນີ້ ບໍ່ເວົ້າ 100 ປີ ເອົາພັນປີໂລດ. ມີທາງເຍິງອີກ ໄຊບົວທອງ 45 ກິໂລ ເຂົ້າໄປໄຊບົວທອງອີກເນາະ ໄຊບົວທອງ. ເບິ່ງດູນີ້ ຄວາມຈະເລີນເມືອງມະຫາໄຊນີ້ ມີໄຟເຍືອງທາງອີກ ໂຊລາເຊວພຸ້ນນະ ຈັກຊິເຂົ້າໄປຫຼາຍທາງໃດ ບໍ່ແມ່ນມີດຳຊິບໃດ. ຄວາມຈະເລີນທາງເຂົ້າເມືອງມະຫາໄຊນະ ຄັນເວົ້າກໍຄືຍ້ອງ ບໍ່ແມ່ນອັນນັ້ນ ເບິ່ງເອົານີ້ ເຈົ້າແຂວງເພິ່ນຄັກເລີຍ ສົ່ງເສີມເມືອງແຕ່ລະເມືອງໃຫ້ມີໂຊລາເຊວ ມີໄຟເຍືອງທາງ ສຸດແລ້ວເນາະ. ປ້ຳນ້ຳມັນນີ້ເດ ບ້ານກໍຢູ່ປາກເຊເບື້ອງນັ້ນ ບ້ານເກີດ ແມ່ນຫວາ? ໂອ້ ເຮົາຊິບໍ່ຂ້າມໄປດອກ ໄປສຸດນີ້ແຫຼະກັບ. ບໍ່ເຂົ້າແລ້ວ ເອົາສຸດນີ້ ສຸດນີ້ແຫຼະ ໃຫ້ໄປເຫັນແຕ່ເມືອງມະຫາໄຊນະ ດຽວນີ້ຢາກເຫັນຕົວເມືອງຫັ້ນນະ. ສຳນັກເມືອງກໍຢູ່ນອກພີ້ ເມືອງເກົ່າ ເມືອງເກົ່າເນາະ. ໂອ້ ງານຫຍັງເນາະນັ້ນເນາະ ເປັນມາຍະຢູ່ພຸ້ນ. ໂອ້ຍ ແຂວງຄຳມ່ວນນີ້ມາເກືອບໝົດຕົວເມືອງແລ້ວເດ້ ເອົາໃຫ້ເບິ່ງນີ້ ນາແຊງນາປີ ຟັງເພງເຢັນໆໄປພ້ອມໆກັນ ເບິ່ງເສັ້ນທາງ. ຊິເວົ້າແລ້ວຕອນເຊົ້າເດີ ຖ່າຍທຳຕອນເຊົ້າເດີນີ້ 9 ໂມງ. ເອົາ ມີປ້ອມຕຳຫຼວດກວດ. ໂອ້ ພຸ້ນ ພວກມັນຍາກອີກ ພວກຕຳຫຼວດກໍໄດ້ ບໍ່ແມ່ນຜູ້ດຽວເດ້ ຫ້າຫົກຄົນພຸ້ນ. ອີກ 3 ກິໂລແມັດນີ້ມີຫ້ອງນ້ຳ ມີປ້ອມນ້ຳມັນນີ້ບໍ່ ມີປ້າຍຂຽນໃຫ້ບອກອີກ. ໄຊບົວທອງ 43 ກິໂລແມັດ. ຂ້າມຂົວໄປພຸ້ນກໍເມືອງໄຊບົວທອງ ໄປຮອດສາມແຍກ ແລ້ວແຍກຊ້າຍ ແລ້ວໄປເມືອງບົວລະພາ. ແຕ່ກີ້ມັນມີຕົ້ນສັກຢູ່ຫັ້ນນະ ຕົ້ນໃຫຍ່ ເຂົາເລີຍໄປດຸດອອກ ໂອ້ຍ ເສຍດາຍ. ກເຕີບເດ້ເນາະ. ໂອ້ ຫາກສະອອນໄຟເຍືອງທາງແຫຼະ ເທົ່າໃດກິໂລກໍມີໄຟເຍືອງທາງ ມີເສົາ ມີຫຍັງເກາະນີ້ນະ ມີຂອບທາງນີ້ ມີເສົາໄປອີກ ງາມເວີຍ ງາມ. ແຖວນີ້ມີແຕ່ທົ່ງເນາະ ທົ່ງໄຮ່ທົ່ງນາເນາະ ບໍ່ມີເຮືອນ. ມາຍາມນາງາມ. ເອີ ຍາມ ເຮັດຢູ່ນາແຊງ. ໂອ້ ນາແຊງເບື້ອງນີ້ເນາະ ຂ້າງຊ້າຍນາແຊງນີ້ ນີ້ເດີ ໃຫ້ເບິ່ງເດີພຸ້ນ ນາແຊງນີ້ຂຽວຈຸ້ມຫຸ່ມຢູ່ນີ້ ນີ້ນາແຊງມາແລ້ວນີ້ ນາແຊງແລ້ວ. ເອົາເບິ່ງທາງຂ້າງທາງເບິ່ງນີ້ ນີ້ເຮືອນຄົນ ເປັນຕາຢ້ານນະ ຜູ້ໃດເວົ້າວ່າຢ້ານ ອຶດປີສາດ. ຢ້ານຕົວເອງ ຕົວເອງຢ້ານຕົວເອງ. ພີ້ນາແຊງເຕັມອີກພີ້. ໂອ້ ບໍ່ອຶດເຂົ້າດອກ ມະຫາໄຊນີ້. ເອີ ບໍ່ອຶດແທ້ ອັນນີ້ຍັງເຫັນທົ່ງເບິ່ງນີ້ເດ້ ຄັນຂ້າມໄປທົ່ງເບິ່ງນັ້ນນີ້ແຮງຫຼາຍ ແຮງພິລຶກວ່າຕິ. ໂອ້ ແມ່ນໝົດເດ້ນີ້ນະ ນາແຊງນີ້ ປາດ. ເຂດນີ້ແມ່ນເຂດການສຶກສານະ ເຂດເຈົ້າເຂດນາຍລະຢູ່ເບື້ອງນີ້ ເຂດເບື້ອງນັ້ນລະພໍໄຮ່ພໍນາ. ໂອ້ ມັນເປັນເຂດເນາະ. ເອີ ເບື້ອງນັ້ນພໍໄຮ່ພໍນາ ຟາກເຊເບື້ອງນັ້ນມັນເປັນເຂົາເຈົ້າເຮັດນາເດ້. ເຂດກະສິກຳເນາະ ແມ່ນໝົດນາ. ເປັນເຈົ້າໝອກເຈົ້າເມືອງມັນຢູ່ເບື້ອງນີ້ໝົດແຫຼະ ເບື້ອງນັ້ນລະເປັນເຂດພໍໄຮ່ພໍນາ ຕັ້ງແຕ່ວ່າສາວງາມເບື້ອງນັ້ນນະ. ຜູ້ສາວງາມ. ເອີ ສາວງາມກັບທາງນີ້ກໍໄປແຕ່ງງານແລ້ວ ເອົາໄປເອົາມາກໍປະສົມປະສານກັນແຫຼະ. ເລີຍອອກເປັນຂີ້ຮ້າຍບໍ່ ຫຼືງາມບັດນີ້? ໂອ້ ທັງງາມທັງຂີ້ຮ້າຍແຫຼະເນາະ. ໂອ້ ນີ້ເດ້ ເອົາໄປພຸ້ນລະຂ້າມຂົວ ອັນນີ້ ແປວ່າຮອດແລ້ວບໍ່ ຮອດຕົວເມືອງແລ້ວບັດນີ້? ເອົາລົງໄປແຄມເຊ. ໂອ້ ນີ້ ໄປແຄມເຊກໍຄືນມາທາງເກົ່າພຸ້ນບໍ? ກໍຄືນມາທາງເກົ່າລະ. ໂອ້ ນີ້ ໄປເຮັດຫຍັງ ຢາກໄປໜ້າອີກບໍ? ມີໄຊຂົນສົ່ງ ແລ້ວວ່າມີປ້ຳນ້ຳມັນໄປຍ່ຽວ. ໂອ້ ໂອ້ ວັດວາອາຮາມນີ້ພຸ້ນ ວັດວາອາຮາມ. ນີ້ວັດແສນ ແລະ ວັດໃຫຍ່ແລ້ວນີ້ນະ. ໂອ້ ວັດດັ້ງເດີມນີ້ ໄປຖ່າຍແມ່ຮູບຫາບຊ້າງຊາແມວຫັ້ນ ໄປຕີຄວາມໝາຍເບິ່ງວ່າແນວໃດ. ໂອ້ ຢ່າລະ ເຮົາບໍ່ໄດ້ແມ່ນຝ່າຍນີ້ເດ້ ກັນກໍໂຕທຳກໍອ່ານບໍ່ອອກ. ນີ້ເດ້ແຄມເຊ. ໂອ້ ຄັກໆໆ ໂອເຄ ເອົາມາຮອດແຄມເຊນີ້ກໍຊິຈົບສ່ຳນີ້ແຫຼະສາກ່ອນຄລິບ. ເອົາ ຖ່າຍແຄມເຊນະແມ່ ຖ່າຍເຊຕໍ່ໜ້ອຍໜຶ່ງແຫຼະ. ເອີ ເດລາວຕ່າງແດນນີ້ ຈົບຄລິບໄປນີ້ ຕໍ່ກັນຕໍ່ໄປຄລິບໜ້າເດີ. ໂອເຄ ໄປກັນເຈື່ອນອີກເນາະ.